ອນເຊົ້າວັນທີ 30 ມິຖຸນາ 2026 ທີ່ຜ່ານມານີ້, ອົງຄະນະພັກຮາກຖານຕາແສງມ່ວງ ເມືອງປະທຸມພອນ ໄດ້ຈັດກອງປະຊຸມສະຫຼຸບຜົນງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ພ້ອມຕີລາຄາຜົນການນຳພາຊີ້ນຳວຽກງານໜ່ວຍພັກໃນໄລຍະຜ່ານມາ ແລະ ກຳນົດທິດທາງແຜນການສຳຄັນໃນປີ 2026. ພິທີໄດ້ຮັບກຽດເປັນປະທານໂດຍສະຫາຍ ນາງ ປະທຸມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງປະທຸມພອນ, ຜູ້ຊີ້ນຳວຽກງານຮອບດ້ານຕາແສງມ່ວງ. ເຂົ້າຮ່ວມມີຄະນະກຳມະການປົກຄອງຕາແສງມ່ວງ, ບັນດາຫ້ອງການທີ່ກ່ຽວຂ້ອງ, ເລຂາພັກບ້ານ ແລະ ສະມາຊິກພັກຕາແສງມ່ວງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ໄພວອນ ສີໂຍທາ ກຳມະການພັກເມືອງ, ເລຂາອົງຄະນະພັກຮາກຖານຕາແສງ, ປະທານຄະນະກຳມະການປົກຄອງຕາແສງມ່ວງ ໄດ້ສະເໜີບົດລາຍງານສະຫຼຸບຜົນການສ້າງຕັ້ງໜ່ວຍພັກ ແລະ ໄດ້ຕີລາຄາຜົນການດຳເນີນງານຕາມຫ້າເນື້ອໃນ ຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນການນຳພາ, ເຊິ່ງບົດລາຍງານໄດ້ຍົກໃຫ້ເຫັນວ່າ ອົງຄະນະພັກຮາກຖານຕາແສງມ່ວງໄດ້ຍຶດໝັ້ນການນຳພາຕາມຫຼັກການຂອງພັກ, ສ້າງຕັ້ງຄວາມສາມັກຄີພາຍໃນ, ຍົກສູງລະບຽບວິໄນ, ຊຸກຍູ້ການສຶກສາອົບຮົມການເມືອງແນວຄິດ, ຂະຫຍາຍສະມາຊິກພັກຕາມລະບຽບການ ແລະ ນຳພາການປະຕິບັດພາລະໜ້າທີ່ການເມືອງໄດ້ຮັບຜົນດີໃນຫຼາຍດ້ານ. ພ້ອມກັນນີ້, ກອງປະຊຸມຍັງໄດ້ເປີດກວ້າງໃຫ້ຜູ້ແທນຈາກໜ່ວຍພັກບ້ານຕ່າງໆ ຮ່ວມປະກອບຄຳເຫັນ ແລະ ແລກປ່ຽນບົດຮຽນຕົວຈິງ ເພື່ອຍົກສູງຄຸນນະພາບວຽກງານພັກ ແລະ ຮັບໃຊ້ປະຊາຊົນຢ່າງດີຂຶ້ນ. ກອງປະຊຸມໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 158/ຄຈພຂ ວ່າດ້ວຍການຮັບຮອງເອົາໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ພ້ອມມອບໃບຢັ້ງຢືນໃຫ້ແກ່ບັນດາໜ່ວຍພັກຢ່າງຊົງກຽດ. ຈາກນັ້ນຍັງໄດ້ຮັບຮອງແຜນການປີ 2026 ແລະ ຈັບມືແຂ່ງຂັນລະຫວ່າງໜ່ວຍພັກ ເພື່ອສ້າງຂະບວນການແຂ່ງຂັນໃໝ່ໃນການປະຕິບັດໜ້າທີ່. ໃນໂອກາດດຽວກັນກໍໄດ້ມີພິທີມອບບັດສະມາຊິກພັກສົມບູນ, ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ມອບຫຼຽນການລະນຶກ 50 ປີ ແລະ 70 ປີ ໃຫ້ແກ່ສະມາຊິກພັກຜູ້ທີ່ມີຄຸນງາມຄວາມດີດີເດັ່ນຢ່າງສົມກຽດ. ຕອນທ້າຍພິທີ, ສະຫາຍ ນາງ ປະທຸມາ ແກ້ວມະນີ ໄດ້ໃຫ້ຄຳຊີ້ນຳ ໂດຍເນັ້ນໜັກໃຫ້ທຸກໜ່ວຍພັກສືບຕໍ່ຍົກສູງຄວາມສາມັກຄີ, ເພີ່ມທະວີຄວາມຮັບຜິດຊອບ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຮອບດ້ານ ແລະ ນຳເອົາມະຕິ ແລະ ແຜນວຽກປະຈຳປີໄປຈັດຕັ້ງປະຕິບັດໃຫ້ບັນລຸຜົນຢ່າງເປັນຮູບປະທຳ, ສ້າງພື້ນຖານອັນໝັ້ນຄົງໃຫ້ແກ່ວຽກງານພັກ ແລະ ການພັດທະນາທ້ອງຖິ່ນໃນໄລຍະຕໍ່ໄປ.